ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມເສວະນາກ່ຽວກັບການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ ທີ່ຕິດພັນກັບການປັບປຸງໂຄງສ້າງລາຄາໄຟຟ້າໃໝ່ໃນປີ 2025 ຫາປີ 2029. ກອງປະຊຸມເສວະນາກ່ຽວກັບການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າລາວ ທີ່ຕິດພັນກັບການປັບປຸງໂຄງສ້າງລາຄາໄຟຟ້າໃໝ່ໃນປີ 2025 ຫາປີ 2029 ແລະ ສະຫຼຸບວຽກງານດ້ານພະລັງງານ ແລະ ບໍ່ແຮ່ປີ 2024 ແລະ ວາງແຜນວຽກງານປີ 2025 ຂອງເມືອງນາຊາຍທອງ ໄດ້ຈັດຂຶ້ນໃນມື້ວັນທີ 26 ມີນາ ປີ 2025 ຢູ່ທີ່ສະໂມສອນເມືອງດັ່ງກ່າວ. ໂດຍການເຂົ້າຮ່ວມຂອງທ່ານ ພູວອນ ພົງລາດແກ້ວ ຮອງເຈົ້າເມືອງນາຊາຍທອງ, ທ່ານ ບຸນ ສະເນຫາ ວ່າການຫົວໜ້າສາຂາໄຟຟ້ານະຄອນຫຼວງ 2, ມີຫົວໜ້າຫ້ອງການ, ພະນັກງານວິຊາການຫຼັກແຫຼ່ງ ແລະ ພາກສ່ວນກ່ຽວຂ້ອງ. ທັງນີ້ກໍເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈກ່ຽວກັບການຈັດຕັ້ງປະຕິບັດວຽກງານຂອງລັດວິສາຫະກິດໄຟຟ້າລາວ ແລະ ການປັບປຸງດ້ານໂຄງສ້າງລາຄາເພື່ອເປັນເອກະພາບໃນການຈັດຕັ້ງປະຕິບັດ ແລະ ການຊົມໃຊ້. ໃນກອງປະຊຸມໄດ້ຮັບຊົມວິດີໂອສັ້ນກ່ຽວກັບພະລັງງານໄຟຟ້າໄດ້ມາຈາກໃສ ແລະ ການເດີນຂອງໄຟຟ້າ, ພ້ອມຮັບຟັງການນຳສະເໜີກ່ຽວກັບການດຳເນີນທຸລະກິດຂອງລັດວິສາຫະກິດໄຟຟ້າ ແລະ ການປັບປຸງໂຄງສ້າງລາຄາໄຟຟ້າ ແຕ່ປີ 2025 ຫາປີ 2029, ພ້ອມຮັບຟັງການລາຍງານບົດສະຫຼຸບວຽກງານດ້ານພະລັງງານ ແລະ ບໍ່ແຮ່ໃນປີຜ່ານມາ ແລະ ວາງແຜນທິດທາງໃນຕໍ່ໜ້າ. ສ່ວນໃນປີ 2024 ຫ້ອງການພະລັງງານ ແລະ ບໍ່ແຮ່ເມືອງນາຊາຍທອງ ໄດ້ເອົາໃຈໃສ່ຕິດຕາມຊຸກຍູ້ບັນດາຫົວໜ່ວຍທຸລະກິດທີ່ເຄື່ອນໄຫວກິດຈະການດ້ານໄຟຟ້າຢູ່ພາຍໃນເມືອງມີ 12 ຫົວໜ່ວຍ, ໄດ້ສຳເລັດການກວດກາຊົມໃຊ້ໄຟຟ້າ 2,226 ຫຼັງຄາເຮືອນໃນ 54 ບ້ານ, ໂດຍພົບເຫັນບັນຫາ 355 ຫຼັງຄາເຮືອນ, ແກ້ໄຂໄດ້ 208 ຫຼັງຄາເຮືອນ, ໄດ້ຕິດຕາມແກ້ໄຂຜົນກະທົບໂຄງການສາຍສົ່ງໄຟຟ້າແຮງສູງຢູ່ຂອບເຂດເມືອງ, ມີຜູ້ຖືກຜົນກະທົບ 85 ຄອບຄົວ, ທົດແທນຜົນເສຍຫາຍແລ້ວ 77 ຄອບຄົວ, ເປັນມູນຄ່າ 14 ຕື້ກວ່າກີບ, ຍັງຄ້າງ 8 ຄອບຄົວ, ຢູ່ໃນໄລຍະຄົ້ນຄວ້ານຳສະເໜີການຊົດເຊີຍ ແລະ ກຳນົດລາຄາ. ນອກນີ້ໄດ້ເອົາໃຈໃສ່ຄຸ້ມຄອງຕິດຕາມ ກວດກາບັນດາຫົວໜ່ວຍຂຸດຄົ້ນດິນແດງ, ໄດ້ຄົ້ນຄວ້ານຳສະເໜີ 10 ຫົວໜ່ວຍ.